ກາບສະຫວັດດີ ແລະກະສະບາຍດີເນາະ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ບ່າວສັກກະຊິໄດ້ມາຕັດຫຍ້າເນາະ ຫຍ້າໃຫ້ງົວ ເພາະວ່າຝົນກະຕົກລິນເລື້ອຍໆ ເຮົາໄປລ້ຽງບໍ່ໄດ້ເນາະ ເຮົາກະເລີຍມີໂອກາດມາຕັດຫຍ້າຢູ່ຄັນນາເນາະ. ມາໄປເບິ່ງນຳກັນເນາະທຸກຄົນເນາະ ມາ. ນີ້ ບ່າວກີເພິ່ນກຳລັງຊິໄປຕັດ. ຝົນນີ້ກໍຕົກບໍ່ເຊົາຈັກເທື່ອ ເອົາມາເຮັດຫຍັງອັນນີ້? ມາເຮັດຂ້າງໝາກຖົ່ວ ເຮັດຂ້າງໝາກຖົ່ວໝາກແຕງ. ເອີ ເປັນຖັງເນາະ ກຳລັງ ເອົາ ມັນເປັນຫຍັງຄືຕິດບໍ່ໄດ້? ນີ້ເປັນອີ່ຫຍັງ? ມັນເປັນລອຍ ງົວກໍຮ້ອງເລີຍ ໄດ້ຍິນສຽງເຄື່ອງງົວຮ້ອງເລີຍ. ຝົນກະຕົກມາຢູ່ແຊດໆຢູ່. ເຂົ້າງາມບໍ່ພີ່ນ້ອງ? ເຂົ້ານາຕີນບ້ານ. ນີ້ແຫຼະຊີວິດຊາວນາ ເຮັດເອົາລຳບາກຄືເກົ່າ ຄັນບໍ່ເຮັດກໍບໍ່ໄດ້ກິນ. ມັນຄື ໂອ້ຍ ບໍ່ມີມືຈັບເລີຍ ມັນຄືແລ່ນມາອັດແລ້ວນີ້. ທົ່ງນາບ້ານເຮົາເນາະ. ໝົດຄັນ. ມັນຂຶ້ນຢູ່ຕົວໂບກນີ້ແຫຼະ. ກວດກ່ອງສ່ຳນັ້ນແລ້ວ ບໍ່ໄດ້ນີ້ ຕົວລຸ່ມເດ້ ມັນກໍຊິມີມາອີກຢູ່ລະ. ເດ້ ທາງລຸ່ມເຮົາກໍທັນໄດ້ຕັດ. ເຈົ້າກໍກວດແຕ່ພຸ້ນໄປພີ້ນີ້ເຮີ້ຍ ກວດແຕ່ພີ້ໄປພຸ້ນ. ໝູ່ມັນນັ້ນເດ້. ຢ້ານວ່າຈະກວດແຕ່ພີ້ໄປພຸ້ນແລ້ວກໍໄປເລີຍ. ພີ້ເດ້ນີ້ ໃຊ້ແຕ່ຫຍ້າກໍບໍ່ອຶດ ຕັດໄປກໍໄດ້ ຫຍ້າຫຼາຍດົກ ຫຍ້າເຕັມເບິດຢູ່ນານີ້ ເຂົາຕັດໄປໝົດ. ຫຼັງຈາກຕັດແລ້ວເນາະ ກະມາຫຸບຫຍ້າຂຶ້ນລົດເຂັນເນາະ ມາເອົາຂຶ້ນລົດເຂັນພຸ້ນນະ ເຕັມອາຍະເລີຍ. ເພິ່ນກຳລັງຊິຊຸກຂຶ້ນໄປໃສ່ອີກຢູ່ຄັນເທິງເນາະ. ມັນຄາຫຍັງຈັ່ງຫາມເອົາ? ຄາຕາຄອງ ຄາຕາຄອງ. ໂອ້ ມີແຕ່ກອງຫຍ້າເນາະ ຫຸບຫຍ້າໄປໃຫ້ງົວ. ບໍ່ມີຜູ້ຈັບກ້ອງໃຫ້ ບ່າວສັກເປັນຄົນຈັບເອງ. ເພິ່ນກຳລັງມາຫຸບຫຍ້າເນາະ ເມືອໃຫ້ງົວ. ຢູ່ຄັນເທິງກະຫຼາຍກອງຢູ່. ຊິເຕັມຢູ່ບໍ່ແຫຼະ? ພໍດີເຕັມອັນລົດເຂັນເນາະ. ພໍດີເຕັມລົດເຂັນໜຶ່ງ. ຕົວນັ້ນມາແລ້ວ ຈັ່ງເອົາໃຫ້ມັນແລ້ວ ຈັ່ງລົງມາຊຸກເອົາໃໝ່ ແລ້ວກະ ມື້ແລງຈັ່ງລົງມາຫຸບເອົາ. ກຳລັງຫຸບຫຍ້າກັນເນາະພີ່ນ້ອງ ເອົາເມືອໃຫ້ງົວກິນ. ຝົນກະຕົກຄູ່ມື້ ຫຍ້າກິນເນາະ ຝົນຕົກກະບໍ່ໄດ້ຢູ່ພີ່ນ້ອງເອີຍ. ຝົນຕົກກະແກ້ງ ແກ້ງກະລຸຍ ເພາະວ່າບໍ່ມີຫຍ້າໃຫ້ງົວກິນ. ພໍດີເຕັມເລີຍເນາະ ຄັນປາຍນະ ພໍດີເຕັມລໍ້ເນາະ ພໍດີເຕັມລໍ້ໜຶ່ງເນາະ ເຕັມລົດເຂັນເນາະ ເພາະວ່າເອົາກະສຸມພຸ້ນແຫຼະໃສ່ເອົານະ. ປາດໂທ້ ເອົາກະສຸມໃສ່ເອົາ. ເຕັມແລ້ວ ບາດນີ້ເພິ່ນຊິເອົາຂຶ້ນໄປໃຫ້ມັນກິນ. ງົວກະຮ້ອງໂມເມຢູ່. ມັນເປັນຕາຄອງ ບໍ່ໄດ້ຫາມອີກບໍ່? ຫາມແຫຼະ ໄດ້ຫາມອີກເລີຍ. ຫາມບໍ່ໄດ້ເດ້ ມັນຖ້ວມຫ້ວຍບໍ່ໄດ້. ອໍ ໂທ້ ໂອ້ ຫາມ ໂທ້ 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 ເອົາ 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 ຈັກໜ້ອຍກະຂວ້ຳຊະແລ້ວນັ້ນນະ ຈັກໜ້ອຍກະຂວ້ຳຊະແລ້ວ. ບໍ່ໄດ້ ຍັງໜັກຂ້າງນີ້ຢູ່. ເອົາ ຈັກໜ້ອຍກະຂວ້ຳກ່ອນ. ປີ້ນຢູ່. ເອົາເມືອໃຫ້ມັນກິນບາດ. ມັນສຸກຂຶ້ນມາ ຊິເອົາໄປໃຫ້ງົວກິນບາດນີ້. ໄປ ໄປ. ໂອ້ ໂອ້ຍ ຄວາຍກະມີ ເອົາມາໃຫ້ຄວາຍແດ່. ມັນຫິວເດ້ ມື້ນີ້ບໍ່ໄດ້ກິນເບິດມື້ເນາະ ຝົນຕົກລິນ ບໍ່ໄດ້ມີໂອກາດໄປມັນ. ມາເອົາໂລດແຫຼະ ໄປຕັດເອົາເອີຍ ບໍ່ແຕ້ນໆ ບໍ່ມາຈັກເທື່ອ ຕັດເອົາເລີຍ ມາໃຫ້ມັນ. ຫຼາຍຢ່າງເດ້ ບໍ່ມາຈັກເທື່ອນະ. ໂອ້ຍ ສ່ຳຊິກິນບາດນີ້ນະ ຫຍ້າ ໃສ່ເນາະ ແດງເອີ້ນ ຫຍ້ານະຫຼາຍຢູ່ ຄັນຕັດເອົານັ້ນ. ອໍ ໄປໃຫ້ຊຸມນັ້ນ ເອົາໄປຕຸ້ມ ມີຕຸ້ມນີ້. ອີຫຼ້າຂ້ອຍກະຫິວແລ້ວ ຄືສົ່ງເອຍເອຍ. ອີຫຼ້າລະອີ່ມແລ້ວ ອີຫຼ້າຂ້ອຍກະຫິວຄືກັນ. ມາພີ້ເດີ ງົວຄວາຍກະບໍ່ຫຼາຍດອກ ແຕ່ຝົນຕົກກະໄປລ້ຽງບໍ່ໄດ້ ກະມັນຍາກເນາະ ເພາະວ່າເຮົາຊິເອົາໄປລ້ຽງກະ ວ່າລະຜູ້ນັ້ນຜູ້ນີ້ກະເອົາໄປແລ້ວ ເພິ່ນຍັງໄດ້ຫຼາຍສອບຢູ່. ເອີ ເຮັດລະເຊົາກະຢູ່ເມືອ ມາພີ້ອີກກ່ອນນີ້ ມາໃຫ້ໂຕນີ້ອີກ. ທັນຫຼາຍ ໄອ້ຍະ ໝົດເລີຍ. ກິນເບິດມື້ເນາະ ມັນກໍໄດ້. ເອົາໄວ້ຊະກ່ອນເນາະ. ເອົາ ກິນເຕັມທີ່ເລີຍບາດນີ້. ຊິຂໍຈົບຄລິບລົງສ່ຳນີ້ກ່ອນເນາະ ພີ່ນ້ອງເນາະ. ຖ້າລໍຊົມຄລິບໜ້າເນາະ. ບາຍບາຍ.